ສະບາຍດີ ສະບາຍດີຍາມເຊົ້າພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຫຼື ຝັ່ງໄທເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍພົບພໍ້ກັບສາວຫຼາຍສາວບ້ານໆຄືເກົ່າເນາະ ພໍ່ແມ່ພີ່ນ້ອງ. ເຊົ້າໆກະ ທ້ອງຟ້າກະສີຄຶ້ມໆເນາະ ພໍ່ແມ່ພີ່ນ້ອງ ຄ້າຍໆຝົນຊິຕົກເນາະ ພໍ່ແມ່ພີ່ນ້ອງ. ຝົນຊິຕົກຮຳດອກມ່ວງບໍ່ ພໍ່ແມ່ພີ່ນ້ອງ. ມື້ນີ້ສາວຫຼາຍກະອອກມາລ້ຽງງົວກັບຫຼານຊາຍເນາະ ພໍ່ແມ່ພີ່ນ້ອງ. ເຮົາກະອອກມາລ້ຽງງົວຢູ່ທົ່ງໄຮ່ທົ່ງນາເນາະ. ມື້ນີ້ກະອາກາດດີໆ ພໍ່ແມ່ພີ່ນ້ອງ ບໍ່ລົມບໍ່ໜາວ ແຕ່ວ່າຄຶ້ມຟ້າຄຶ້ມຝົນເນາະ ພໍ່ແມ່ພີ່ນ້ອງ. ອາກາດດີຫຼາຍມື້ນີ້. ລ່າມງົວຕາມທົ່ງຕາມທ່າເນາະ ໃຫ້ມັນກິນເຟືອງແຫ້ງເນາະ ພໍ່ແມ່ພີ່ນ້ອງ. ຫຍ້າກະຊິບໍ່ຄ່ອຍມີແລ້ວລະ ພໍ່ແມ່ພີ່ນ້ອງ. ຝົນບໍ່ຄ່ອຍຕົກ ຫຍ້າມັນກະຕາຍແລ້ວ ພໍ່ແມ່ພີ່ນ້ອງ. ແຕ່ກະກິນເຟືອງເນາະ ຍັງມີເຟືອງໃຫ້ກິນຢູ່ ເພາະວ່າຊ່ວງນີ້ເຟືອງມັນກະຍັງຫຼາຍຢູ່ ພໍ່ແມ່ພີ່ນ້ອງ. ອັດສະວິນ ເຈົ້າເຮັດຫຍັງບັກຫຼ້າ? ພຸ້ນນະ ຫຼານຊາຍຂ້ອຍ ປາດ ຢາກໄດ້ໝາກມ່ວງ ພໍ່ແມ່ພີ່ນ້ອງ. ມີແຕ່ດອກເນາະ ໝາກກະຍັງບໍ່ມີ ມັນຍັງມີບໍ່ຫຼາຍເນາະ ພໍ່ແມ່ພີ່ນ້ອງ. ໝາກມີແຕ່ບໍ່ຫຼາຍ. ງົວກະມີແຕ່ໂຕຈ່ອຍໆເນາະ ພໍ່ແມ່ພີ່ນ້ອງ ເພາະວ່າມັນບໍ່ຄ່ອຍມີຫຍ້າໃຫ້ກິນ ມີແຕ່ເຟືອງ ກະເລີຍຈ່ອຍງົວ. ອັນນີ້ກະແມ່ນໃນໝູ່ບ້ານເນາະ ພໍ່ແມ່ພີ່ນ້ອງ. ສາວຫຼາຍກະບໍ່ໄດ້ເອົາສຽມອອກມາເນາະ ໄປຫາຂຸດກະປູເມືອປົ່ນ. ເຈົ້າຊິເຮັດຫຍັງ? ຕອນນີ້ກະ 8 ໂມງເຄິ່ງແລ້ວລະ ພໍ່ແມ່ພີ່ນ້ອງ ແຕ່ກະຍັງຄຶ້ມຟ້າຄຶ້ມຝົນຄືເກົ່າ ພໍ່ແມ່ພີ່ນ້ອງ. ທາງຫຼັງຊິເປັນຕົ້ນມະຂາມເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າມີໝາກຫຼືບໍ່ເນາະ ພໍ່ແມ່ພີ່ນ້ອງ. ສາວຫຼາຍມັກອາກາດຕາມທົ່ງໄຮ່ທົ່ງນາ ເພາະວ່າມັນຊິເປັນທຳມະຊາດເນາະ ພໍ່ແມ່ພີ່ນ້ອງ. ເວລາອອກຕາມທົ່ງຕາມທ່າໄດ້ຮູ້ສຶກແບບວ່າ ຮູ້ສຶກແບບເປັນໂຕຂອງໂຕເອງ ບໍ່ກົດດັນນະ ພໍ່ແມ່ພີ່ນ້ອງ. ມັກອາກາດທຳມະຊາດ ຮູ້ສຶກສະບາຍໃຈເວລາທີ່ແບບອອກມາທົ່ງໄຮ່ທົ່ງນາ ຢູ່ກັບງົວທົ່ງນາ ແບບຫາຂຸດປູຈັບຫອຍຫຍັງກິນ ຮູ້ສຶກແບບທຳມະຊາດ ແບບສະບາຍໆ. ສາວຫຼາຍມັກແບບນີ້ ພໍ່ແມ່ພີ່ນ້ອງ. ທຳມະຊາດແບບປົດໂປ່ງ ອາກາດບໍລິສຸດນະ ພໍ່ແມ່ພີ່ນ້ອງ. ມາຮອດມາເຖິງກົກໝາກຂາມແລ້ວ ບໍ່ຮູ້ວ່າມີໝາກຫຼືບໍ່ເນາະ. ໂອ້ ກະມີຢູ່ ພໍ່ແມ່ພີ່ນ້ອງ ແຕ່ກະບໍ່ຫຼາຍເນາະ. ສົງໄສເພິ່ນເອົາໄປຂາຍນຳແລ້ວລະ ພໍ່ແມ່ພີ່ນ້ອງ ເພາະວ່າປີນີ້ໝາກຂາມກະເປັນລາຄາຫຼາຍເນາະ. ໝາກຂາມກະໂລ 6000 ຫຼື 6500 ຫຼື 7000. ວ່າຊິມາເກັບເອົາໝາກຂາມຫຼົ່ນ ມັນບໍ່ມີໝາກຂາມຫຼົ່ນ ແລ້ວກະບໍ່ມີໄມ້ແສ້ແມ່ນເນາະ ກະຄືຊິເອົາບໍ່ໄດ້ ພໍ່ແມ່ພີ່ນ້ອງ. ໂອ້ ຫຼານຊາຍຂ້ອຍຢູ່ຮົ່ມມ່ວງພຸ້ນເນາະ ກະຊິໄປຫາຫຼານຊາຍກ່ອນ ເພາະວ່າຢ້ານງົວຊົນເນາະ. ກະຊິພາຫຼານຊາຍເມືອກິນເຂົ້າກ່ອນເນາະ ເພາະວ່າຫຼານກະຍັງບໍ່ທັນກິນເຂົ້າ ນ້າສາວກະຍັງບໍ່ທັນກິນເຂົ້າ. ປາດ ພໍສວຍໆມາກະງົວກະເລີ່ມອອກມາຫຼາຍເນາະ ພໍ່ແມ່ພີ່ນ້ອງ. ແຕ່ບໍ່ແມ່ນງົວສາວຫຼາຍເນາະ ຖ້າເປັນງົວສາວຫຼາຍເບິດກະຄົງຊິດີເນາະ ພໍ່ແມ່ພີ່ນ້ອງ ຄືຊິບໍ່ອຶດເງິນໃຊ້. ຂຶ້ນ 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 ຂຶ້ນໄດ້ບໍ່? ເຫັນບໍ່ ຄັນນາຄືສູງແທ້ ຄັນນານີ້. ເຈົ້າຂຶ້ນໄດ້ບໍ່? ເອີ ເກັ່ງມາກ ເກັ່ງມາກ ເກັ່ງມາກ. ເຈົ້າຢ່າໄປໃກ້ງົວ ງົວຈະຊົນເຈົ້າ. ເດັກລ້ຽງງົວເນາະ ພໍ່ແມ່ພີ່ນ້ອງ ເດັກບ້ານນອກເນາະ ກໍລ້ຽງງົວຊີ້ແຫຼະ ພໍ່ແມ່ພີ່ນ້ອງ. ເຮັດຫຍັງ ເຮັດຫຍັງ ເຈົ້າເຮັດຫຍັງ? ເບິ່ງໃນງົວຂ້າງຫຼັງເຈົ້າຊິມາຊົນນະ ຂ້າງຫຼັງ ຂ້າງຫຼັງ ດຽວເບິ່ງ. ເຈົ້າຢ່າດຶກໃສ່ງົວເດີ ມັນຊົນເດີ. ງົວນ້ອຍກໍງາມໆ ພໍ່ແມ່ພີ່ນ້ອງ. ງົວໃຜນ້ອ ຄືຫຼາຍໂຕແທ້ວະ. ຢາກໄດ້ໄປລ້ຽງ ງົວນ້ອຍເພິ່ນຄືງາມແທ້ເນາະ. ປູ້ຍ ງົວໝູ່ໃຫຍ່ຂະໜາດ ບໍ່ຮູ້ວ່າງົວໃຜເນາະ. ງົວນ້ອຍສີ່ຫ້າໂຕ. ໂອ້ ຄືສ່ຳກັນເບິດຄູ່ໂຕແທ້. ໂອ້ ຄັກໆ. ພຸ້ນ ໂຕນີ້ກໍກຳລັງກິນນົມແມ່ຢູ່. ຄືຊິອອກໄລ່ເລ່ຍກັນເນາະ ກໍເລີຍສ່ຳກັນເບິດເລີຍ ສີ່ຫ້າໂຕສ່ຳກັນເບິດ. ອ້າວ ເຈົ້າຈະໄປໄລ່ງົວເຮັດຫຍັງ? ໃຫ້ງົວກິນຫຍ້າລູກ. ເຈົ້າຢ່າໄລ່ງົວ ໃຫ້ງົວກິນຫຍ້າ. ໂອ້ ອາລົມດີ ຮ້ອງເພງ. ຮະ? ເຈົ້າຢ່າໄລ່ງົວ ໃຫ້ງົວກິນຫຍ້າ. ຈະໄປໄລ່ເດີ ຢ້ານງົວຊົນເດີ. ຈັກເພິ່ນເວົ້າອີ່ຫຍັງເນາະ ຟັງອອກບໍ່ພໍ່ແມ່ພີ່ນ້ອງ? ກະ 2 ປີປາຍແລ້ວ ແຕ່ກະຍັງເວົ້າແບບ ປະ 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 ຍ່າງປະ ໃສ່ເຮືອນເຮົານະ. ເອີ ປະເມືອເນາະ ເມືອກິນເຂົ້າເນາະ. ຢ່າໄປໃກ້ເດີ ງົວແມ່ລູກອ່ອນຊົນເດີ. ປະຍ່າງເມືອປະ. ງົວກິນຈິ ໂອ້ ງົວກິນຈິ ເພິ່ນວ່າ. ເຈົ້າກໍຢາກບໍ່? ຢ່າເຮັດ ຢ່າເຮັດ. ສົງໄສເພິ່ນຫິວນົມແລ້ວລະ ພໍ່ແມ່ພີ່ນ້ອງ ເມືອກິນຈິ ເພິ່ນວ່າ. ເກັບພາບຍາມເຊົ້າໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ອັນທີ່ເຫັນນີ້ຈະເປັນກົກພ້າວ ແລ້ວກະກົກງິ້ວເນາະ ກົກງິ້ວທີ່ເພິ່ນເອົາໄປຍັດເສື່ອຍັດໝອນນະ ພໍ່ແມ່ພີ່ນ້ອງ. ບາງຄົນກະຊິບໍ່ຮູ້ຈັກເນາະ. ເອົາ ເອົາ ແລ່ນອີກແລ້ວ ເອີຍ ດື້ຂະໜາດ ຫຼານຊາຍກົກເນາະ ພໍ່ແມ່ພີ່ນ້ອງ ເປັນລູກເອື້ອຍກົກ. ໂອເຄເນາະ ພໍ່ແມ່ພີ່ນ້ອງ ກະມາຮອດເຮືອນເຖິງຊານແລ້ວລະ ພໍ່ແມ່ພີ່ນ້ອງ ມາຫາກິນເຂົ້າກິນນ້ຳກ່ອນເນາະ ຫຼານຊາຍຫິວເຂົ້າຫິວນົມແລ້ວ ພາຫຼານຊາຍມາກ່ອນ. ໃສ່ໂທລະສັບແລ້ວກໍແລ່ນເລີຍເນາະ ພໍ່ແມ່ພີ່ນ້ອງ ເບິ່ງແຕ່ກາຕູນ ເວົ້າຕາມກາຕູນ ເວົ້າພາສາລາວຈົນຟັງບໍ່ຮູ້ເລື່ອງ ເວົ້າແຕ່ກາຕູນເນາະ. ຜັກບົ່ວ ຜັກບົ່ວ ຜັກຫອມເນາະ ມື້ເຊົ້ານີ້ສາວຫຼາຍກະຕື່ນມາຫົດຕັ້ງແຕ່ເຊົ້າໆເນາະ ພໍ່ແມ່ພີ່ນ້ອງ. ກະປູກບໍ່ຫຼາຍເນາະ ກະປູກພໍແບບ ພໍໄດ້ໃຊ້ໃນເຮືອນໃນຊານເນາະ ພໍ່ແມ່ພີ່ນ້ອງ ພໍບໍ່ໄດ້ຊື້ເພິ່ນ. ຜັກ ຜັກຫອມງາມໆ ຈັ່ງຊີ້ ເອົາໄປໃສ່ລາບໃສ່ກ້ອຍເດ້ເນາະ ເຫັນແລ້ວກະ. ດອກມ່ວງ ເປັນກົກມ່ວງຫົວເຮືອນເນາະ ຫຼືວ່າຫຼັງບ້ານຂອງສາວຫຼາຍເອງນີ້ແຫຼະ ພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ກະບໍ່ຫຼາຍ ແຕ່ກະພໍໄດ້ກິນຢູ່ເນາະ ກະພໍບໍ່ໄດ້ຊື້ເພິ່ນ. ມັນຈະເປັນໝາກມ່ວງໃຫຍ່ ຫຼືວ່າໝາກມ່ວງແກ້ວເນາະ ກະບໍ່ຮູ້ຄືກັນ ອາດຊິເອີ້ນບໍ່ຄືກັນເນາະ ພໍ່ແມ່ພີ່ນ້ອງ. ໝາກກະຊິບໍ່ຫຼາຍຄືແຕ່ເກົ່າ ກະໝາກຂອງເພິ່ນກະຊິໜ້ອຍລົດລົງເນາະ ພໍ່ແມ່ພີ່ນ້ອງ. ໂອເຄເນາະ ພໍ່ແມ່ພີ່ນ້ອງ ກະມາຮອດເຮືອນເຖິງຊານແລ້ວ ກະຫິວເຂົ້າຫິວນ້ຳແລ້ວເນາະ ພໍ່ແມ່ພີ່ນ້ອງ. ສາວຫຼາຍກະຊິຫາໄປກິນເຂົ້າກິນນ້ຳກ່ອນເດີ ບາດທີນີ້ ກະຊິເວົ້າບໍ່ນົວຫົວບໍ່ມ່ວນເນາະ ກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ. ສາວຫຼາຍອາດຊິເວົ້າຜິດເວົ້າພາດໄປ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ. ສະບາຍດີດຸ ໂດຍ ສະບາຍດີ. ເຈົ້າຢ່າອ້າປາກ ສະບາຍດີ. ບໍ່ໄດ້ ເຫັນກ້ອງບໍ່ໄດ້. ແລະຂໍຂອບໃຈພໍ່ແມ່ພີ່ນ້ອງທີ່ເບິ່ງແຕ່ຕົ້ນຈົນຈົບເນາະ ພໍ່ແມ່ພີ່ນ້ອງ. ຂໍຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ແລະກະບໍ່ກົດຂ້າມໂຄສະນາເນາະ ພໍ່ແມ່ພີ່ນ້ອງ. ສາວຫຼາຍກະຊິຂໍລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ ພໍ່ແມ່ພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຫຼາຍເດີ ພໍ່ແມ່ພີ່ນ້ອງ. ຂໍຂອບໃຈ.